ທຸກຄົນ ເປີດພາບມາກະຢູ່ທົ່ງໜອງນາຄືເກົ່າທຸກຄົນ. ນີ້ ຢູ່ໄຮ່ຢູ່ນານີ້ທຸກຄົນ ຫຼືວ່າສວນ ເຮົາມາປູກພືດຜັກໃສ່ທຸກຄົນ ເຮັດກະເສດຫັ້ນນະທຸກຄົນ ເຮົາເຮັດກະເສດຫັ້ນນະ. ກ່ອນອື່ນກໍກາບສະຫວັດດີ ແລະ ສະບາຍດີທຸກຄົນ ພົບກັບຊ່ອງຢູທູບບ່າວຄຶມອີກແລ້ວ. ພາເບິ່ງແຕ່ຮົ້ວແຕ່ສວນກໍຢ່າພາເບື່ອກັນເດີທຸກຄົນ. ມື້ນີ້ເຮົາຊິພາທຸກຄົນມາອັບເດດຕົ້ນສາລີທຸກຄົນ ແລ້ວກະສຳເລື່ອງເບິ່ງຕົ້ນຢາເຂົາແດ່ທຸກຄົນ ຈັກໜ້ອຍໜຶ່ງທຸກຄົນ. ທຸກຄົນເບິ່ງຕົ້ນສາລີນີ້ ຫຼາຍເທື່ອຫຼາຍທີແລ້ວທຸກຄົນ ເຮົາບໍ່ໄດ້ອັບເດດຕົ້ນສາລີໃຫ້ເບິ່ງ. ມັນກໍບໍ່ຄ່ອຍງາມທຸກຄົນນະ ກໍມີໂຕໃຫຍ່ໂຕນ້ອຍ ບາງໂຕກໍຂຶ້ນແລ້ວກໍງາມທຸກຄົນ. ອັນນີ້ກໍຄືປູກໄດ້ຫຼາຍວັນແລ້ວທຸກຄົນ ຮອດເດືອນແລ້ວບໍ່? ປະມານເດືອນແລ້ວທຸກຄົນນີ້ ໄດ້ສ່ຳນີ້ແຫຼະນີ້ ປູກສາລີເດືອນໜຶ່ງ. ທຸກຄົນເບິ່ງສາລີເດືອນໜຶ່ງນີ້ ບໍ່ຂຶ້ນ ບໍ່ຂຶ້ນທຸກຄົນເອີຍ. ດິນບໍ່ງາມບໍ່ ຫຼືແນວໃດ ຫຼືວ່າບໍ່ໄດ້ໃສ່ປຸ໋ຍບໍ່ ຫຼືແນວໃດທຸກຄົນ. ນີ້ ວ່າບໍ່ໃສ່ປຸ໋ຍກໍໃສ່ຢູ່ທຸກຄົນເອີຍ ແຕ່ວ່າມັນບໍ່ຂຶ້ນບໍ່ງາມນະທຸກຄົນ. ມັນໜ້າຊິເປັນນຳດິນທຸກຄົນ ດິນບໍ່ງາມຫັ້ນນະ ທຸກຄົນ. ເບິ່ງກ່ອນທຸກຄົນ ນີ້ ຕົ້ນນ້ອຍກໍນ້ອຍທຸກຄົນ ນີ້ ຕົ້ນໃຫຍ່ກໍໃຫຍ່ນະ. ຝັ່ງນີ້ຈະເປັນສວນຢາເຂົາທຸກຄົນ ຝັ່ງນີ້ຈະເປັນສວນຢາທຸກຄົນ. ຝັ່ງນີ້ຈະເປັນສວນຢາ. ຝັ່ງນີ້ເຂົາຈະປູກຢາທຸກຄົນ ເຫັນບໍ່ທຸກຄົນ? ເຮົາຊິບໍ່ໄດ້ໄປຖ່າຍໃກ້ໆເດ້ທຸກຄົນ ມັນເປັນສວນຢາເຂົານະທຸກຄົນ. ເຮົາຊິບໍ່ໄດ້ໄປຖ່າຍໃກ້ໆທຸກຄົນ ມັນເປັນສວນຢາເຂົາ ບໍ່ແມ່ນສວນຢາເຮົາທຸກຄົນ. ເຮົາກໍໄດ້ເບິ່ງໄດ້ແນມໄກໆທຸກຄົນນີ້ ສວນຢາ ສວນຢາ ເຂົາປູກແລ້ວເຂົາເອົາໄປຕາກທຸກຄົນ. ເຂົາເອົາໃບມັນໄປຕາກແລ້ວກໍເອົາໄປທີ່ຊັ່ງກິໂລຂາຍທຸກຄົນ. ບໍ່ຮູ້ວ່າໂລເທົ່າໃດ ແຕ່ວ່າເຂົາວ່າມັນລາຄາດີຢູ່ທຸກຄົນ. ນີ້ ເຂດແຖວນີ້ກໍມີແຕ່ປູກຢາເລີຍທຸກຄົນ. ປູກທາງເທິງນັ້ນກໍປູກຢາທຸກຄົນ. ມັນຢູ່ໄກທຸກຄົນ ແລ້ວກໍທາງເຮົາມາເຂົາກໍປູກ ແນວນີ້ເຂົາກໍປູກອີກທຸກຄົນ. ນີ້ ສວນຢານີ້ລາຄາມັນດີທຸກຄົນ. ປີນີ້ເຂົາກໍເລີຍເນັ້ນປູກຢານີ້ເນັ້ນເລີຍທຸກຄົນ. ຝັ່ງນີ້ຈະເປັນອັນນັ້ນທຸກຄົນ ເປັນຕົ້ນໝາກພິກເຮົາທຸກຄົນ. ເປັນຜັກເດ້ທຸກຄົນ ນີ້ໄດ໋ນີ້ ຜັກກາດທຸກຄົນນີ້. ນີ້ ຕົ້ນນ້ອຍໆນັ້ນກໍເປັນດອກແລ້ວທຸກຄົນ. ນີ້ ຕົ້ນໃຫຍ່ນີ້ທຸກຄົນ. ນີ້ກໍຕົ້ນນ້ອຍໆນີ້ກໍເປັນດອກແລ້ວ. ມັນເປັນນຳຄົນປູກບໍ່ທຸກຄົນ? ປູກຫຍັງກໍບໍ່ຂຶ້ນບໍ່ງາມທຸກຄົນ. ອັນນີ້ຈະເປັນຕົ້ນໝາກບວບທຸກຄົນ ເຄືອໝາກບວບ ມະເຂືອເທດທຸກຄົນ. ນີ້ໆໆໆ ອຸ້ຍ ມະເຂືອເທດ. ຕົ້ນຂ່າ ນີ້ກໍຕົ້ນມະລະກໍ ຫຼືວ່າໝາກຫຸ່ງທຸກຄົນ. ກັບຕົ້ນກ້ວຍ ນີ້ ເຫັນບໍ່ທຸກຄົນ? ຕົ້ນມະເຂືອເປາະ ຫຼືມະເຂືອລາຍທຸກຄົນນີ້ ເປັນດອກແລ້ວທຸກຄົນ ກຳລັງເປັນເລີຍນີ້. ນີ້ທຸກຄົນ ນັ້ນກໍສວນພິກ ອັນນີ້ກໍຕົ້ນພິກທຸກຄົນ. ນີ້ ທຸກຄົນເຫັນບໍ່? ຕົ້ນນ້ອຍໆໜຶ່ງກໍເປັນໝາກຫຼາຍເລີຍທຸກຄົນ. ແຕ່ມັນຍັງບໍ່ທັນສຸກທຸກຄົນ ກໍເລີຍບໍ່ທັນລະເກັບ. ນີ້ ຕົ້ນນີ້ກໍໝາກຫຼາຍທຸກຄົນ. ຕົ້ນນີ້ກໍໝາກຫຼາຍຄືກັນທຸກຄົນ. ມັນບໍ່ທັນສຸກຫັ້ນນະທຸກຄົນ ກໍເລີຍຍັງບໍ່ທັນເກັບ. ນີ້ ຖ້າມັນສຸກແລ້ວ ອາດຊິເກັບກໍໄດ້ທຸກຄົນ ອາດຊິເກັບ ຫຼືວ່າປິດອີກ ແລ້ວໃຫ້ມັນຂຶ້ນມາໃໝ່ທຸກຄົນ. ນີ້ທຸກຄົນ ນີ້ກໍຕົ້ນໝາກອຶທຸກຄົນ ນີ້ໝາກອຶກຳລັງເປັນທຸກຄົນ ນີ້ ໝາກມັນກຳລັງເປັນທຸກຄົນ ໝາກຍັງນ້ອຍຢູ່ທຸກຄົນ. ອັນນີ້ເຂົ້າໂພດທຸກຄົນ ເຂົ້າໂພດແລະໝາກສາລີແຫຼະທຸກຄົນນະ. ອັນນັ້ນກໍເປັນສວນພິກອີກທຸກຄົນ ອັນນັ້ນກໍເປັນນານຜັກສະຫຼັດທຸກຄົນ. ນີ້ແຫຼະທຸກຄົນ ພິກເຮົາກໍມີແບບນີ້ແຫຼະທຸກຄົນນີ້ ບໍ່ຄ່ອຍງາມປານໃດທຸກຄົນເອີຍ ເສຍດາຍແຕ່ຕົ້ນມັນນ້ອຍທຸກຄົນ ຕົ້ນມັນນ້ອຍແຕ່ມັນເປັນໝາກເດ້ ຫັ້ນນະ. ຄັນຕົ້ນມັນໃຫຍ່ແລ້ວມັນເປັນໝາກ ມັນກໍຊິຄືຊິຕຶງຢູ່ໝາກມັນທຸກຄົນ ໝາກມັນກໍເລີຍນ້ອຍໆ ລີບໆ ນະທຸກຄົນ. ອັນນີ້ກໍຜັກສະຫຼັດທຸກຄົນນີ້. ນີ້ທຸກຄົນ ຜັກອີ່ຕູ່ ຜັກສະຫຼັດ ນັ້ນກໍຜັກສະຫຼັດຄືກັນ ນັ້ນກໍຜັກກາດຊອມທຸກຄົນ. ນີ້ກໍຕົ້ນໝາກພິກທຸກຄົນ ຕົ້ນນ້ອຍໆ ໜຶ່ງເປັນໝາກອີກແລ້ວນີ້. ທຸກຄົນ ອັນນີ້ຈະເປັນຜັກກະຫຼ່ຳທຸກຄົນນີ້ ກຳລັງຂຶ້ນເລີຍນີ້. ພໍມັນຂຶ້ນໃຫຍ່ຂຶ້ນແລ້ວມັນຊິຫໍ່ທຸກຄົນ ມັນຊິຫໍ່ເປັນລູກກົມໆ ນະທຸກຄົນ ໃບມັນຫໍ່ກໍເປັນລູກກົມໆ ນະທຸກຄົນ. ອັນນີ້ຈະເປັນໝາກຖົ່ວທຸກຄົນນີ້ ນີ້ທຸກຄົນນີ້ ນີ້ ຄອງໝາກຖົ່ວເບິດແລ້ວນີ້ທຸກຄົນ ນີ້ກຳລັງປູກ ກຳລັງຂຶ້ນທຸກຄົນ. ຝັ່ງນີ້ກໍໝາກຖົ່ວທຸກຄົນ ນີ້ ຕົ້ນຖົ່ວຝັກຍາວທຸກຄົນ. ນີ້ກໍເປັນຄາງໝາກຖົ່ວທຸກຄົນ. ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ. ຄລິບນີ້ເຮົາກໍບໍ່ມີຫຍັງຫຼາຍທຸກຄົນ ເຮົາພາທຸກຄົນມາອັບເດດເບິ່ງສວນສາລີ ແລ້ວກໍອັບເດດເບິ່ງສວນສາລີ ແລ້ວກໍເບິ່ງສວນຢາທຸກຄົນ. ສວນຢານີ້ລາຄາດີທຸກຄົນ ປີນີ້ຮະ ປີໜ້າບໍ່ຮູ້ວ່າເຮົາຊິປູກຢູ່ບໍ່ທຸກຄົນ. ອັນນີ້ໃຫ້ເຂົາປູກເບິ່ງ ລອງເບິ່ງປີໜຶ່ງທຸກຄົນ. ປີໜ້ານີ້ຄັນເຂົ້າໄດ້ນີ້ ທາງນີ້ອາດຊິປູກທຸກຄົນນີ້ ນີ້ ເພິ່ນນອນເຝົ້າສວນສາລີທຸກຄົນ. ເປັນໃດສວນສາລີ ປະສົບຜົນສຳເລັດແລ້ວບໍ່? ຄືວ່າກໍເບິ່ງ ເບິ່ງແລ້ວໃຊ່ ຖິ້ມແລ້ວບໍ່? ນີ້ທຸກຄົນ ທີ່ມັນ ເຮົາປູກສາລີນີ້ມັນຂຶ້ນ 2 ເດືອນແລ້ວມັນໄດ້ສ່ຳນີ້ທຸກຄົນ. ນີ້ເບິ່ງຫຼັກຖານທຸກຄົນ. ນີ້ທຸກຄົນ ນີ້ເບິ່ງກັບໜ້າຄົນປູກທຸກຄົນນະ ບໍ່ເປັນຕາທຸກຄົນ. ນີ້ເບິ່ງ ຊິແກະໃຫ້ເບິ່ງ ຄົນເບິ່ງເຈື່ອໆ ນີ້ ນີ້ທຸກຄົນ ນີ້ໜ້າຄົນປູກນີ້ນະ. ສາລີຫຍັງອັນນີ້ທຸກຄົນ ທຸກຄົນເບິ່ງນີ້ ສາລີຫຍັງນີ້ທຸກຄົນ. ພໍແລ້ວ ໃຫ້ມັນກໍໄດ້ແລ້ວສ່ຳນີ້. ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາຊິຂໍຈົບຄລິບພຽງເທົ່ານີ້ທຸກຄົນ. ເຮົາພາທຸກຄົນມາອັບເດດເບິ່ງສວນສາລີ ແລ້ວກໍສວນພິກ ແລ້ວກໍສວນຢາເຂົາທຸກຄົນ ແລ້ວກໍຜັກທີ່ເຮົາປູກຂ້າງເທິງນັ້ນທຸກຄົນ ແລ້ວກໍໝາກຖົ່ວນີ້ທຸກຄົນ. ພາທຸກຄົນມາອັບເດດເບິ່ງຊື່ໆ ທຸກຄົນ. ໃຜມີຄວາມຮູ້ກ່ຽວກັບທາງດ້ານການປູກຝັງນີ້ ແນະນຳໄດ້ເດີທຸກຄົນເດີ. ເຮົາກໍແບບ ກໍຄືຜັກອັນນີ້ແຫຼະທຸກຄົນນີ້ ກໍຄືສາລີແຫຼະ ເຮົາປູກໄດ້ເດືອນໜຶ່ງເລີຍ ບໍ່ຂຶ້ນ ບໍ່ຢາກຂຶ້ນທຸກຄົນນີ້. ບາງໂຕກໍໃຫຍ່ ບາງໂຕກໍນ້ອຍ ເຫັນບໍ່? ມັນຂຶ້ນບໍ່ສະເໝີນະທຸກຄົນ. ໃຜມີຄວາມຮູ້ທາງດ້ານກະເສດນີ້ ຄອມເມັນບອກກັນແດ່ທຸກຄົນ. ຕ້ອງເຮັດວິທີໃດ ກ່ອນປູກເຮົາຕ້ອງເຮັດແບບໃດ? ເຮົາຕ້ອງເອົາມາເພາະກ່ອນບໍ່ທຸກຄົນ ໃຫ້ມັນແຕກງອກກ່ອນບໍ່ ຈຶ່ງເອົາມາປູກ ຫຼືວ່າຝັງລົງເລີຍບໍ່ທຸກຄົນ? ໃຜມີຄວາມຮູ້ກໍແນະນຳໄດ້ທຸກຄົນ. ແລ້ວເຮົາຊິ ເທື່ອໜ້າເຮົາຊິປັບປຸງ ແລ້ວກໍຊິແກ້ໄຂທຸກຄົນ ໃຫ້ມັນດີກວ່າເກົ່ານະທຸກຄົນ ໃຫ້ມັນຂຶ້ນງາມກວ່າເກົ່າທຸກຄົນ. ຕົ້ນໝາກພິກກໍຄືກັນທຸກຄົນນີ້ ເຮົາປູກນີ້ ເຮົາປູກຂຶ້ນຢູ່ ແຕ່ວ່າມັນເປັນຕົ້ນນ້ອຍໆ ທຸກຄົນ ແຕ່ຕົ້ນນ້ອຍໆ ແຕ່ມັນເປັນໝາກໄດ້ນະທຸກຄົນ. ໃຜ ມີຄວາມຮູ້ກ່ຽວກັບທາງດ້ານໝາກພິກກໍບອກແດ່ທຸກຄົນ. ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ມາແນະນຳຊ່ຳນີ້ແຫຼະ. ກ່ອນອື່ນກໍເຮົາຊິຂໍຈົບຄລິບພຽງເທົ່ານີ້ທຸກຄົນ. ອື່ນກາບສະຫວັດດີ ແລະ ສະບາຍດີທຸກຄົນອີກເທື່ອໜຶ່ງ. ສະຫຼຸບມຶງປູກເອົາ.